ບໍ່ເຫັນກັນດົນລະເນາະ. ມື້ນີ້ວ່າຊິພາ FC ພາໝູ່ຄູ່ ຫຼືວ່າແຟນເພຈ FC ຂອງບ່າວນ້ອຍເນາະ ມາຂີ່ BRT ລອງເບິ່ງ. ຕອນນີ້ກໍຊ່ວງບ່າຍໆເນາະ ບ່າຍ 3 ໂມງ 3 ໂມງເຄິ່ງແຫຼະ ຄືວ່າອາກາດຮ້ອນຫຼາຍ. ທາງຫຼັງຫັ້ນກໍເປັນຕະຫຼາດເຊົ້າ ມ.ເນາະ ເປັນຕຶກອາຄານຕະຫຼາດເຊົ້າ ມ.ດຽວບ່າວນ້ອຍຈະໃຫ້ເບິ່ງເນາະ. ຕອນນີ້ກໍບ່າວນ້ອຍກໍຈອດຢູ່ຕະຫຼາດເຊົ້າແລ້ວ. ນີ້ໄປທາງນັ້ນແມ່ນສະຖານີ BRT ຕະຫຼາດເຊົ້າ ຖືວ່າເປັນສະຖານີໃຫຍ່ເນາະ ທີ່ວ່າເພິ່ນປ່ອຍລົດອອກໄປໃນສາຍທາງຕ່າງໆ. ບ່າວນ້ອຍກໍຈະຂຶ້ນຢູ່ຈຸດນີ້ແຫຼະ ແຕ່ວ່າອາກາດກໍຮ້ອນແດ່ ກໍວ່າຊິໄປນັ່ງຕາກແອເຢັນໆ ແລ້ວກໍສົມມຸດວ່າເຮົາລອງຕັ້ງຄຳຖາມຂຶ້ນມາເນາະ ຕັ້ງຄຳຖາມຂຶ້ນມາວ່າ ສົມມຸດວ່າເຮົາຈະເດີນທາງໄປດົງໂດກ ເຮົາເດີນທາງດ້ວຍລົດ BRT ສະດວກບໍ່? ການເດີນທາງເປັນແນວໃດ? ແລະ ເຮົາຈະຜ່ານຈັກສະຖານີ? ເຮົາຈະຜ່ານຈຸດໃດແດ່? ກະຕິດຕາມໄດ້ໃນ EP ເນາະ ເພາະວ່າບ່າວນ້ອຍຈະພາທ່ານເດີນທາງໄປທີ່ສະຖານີດົງໂດກ ໂດຍຈະຂີ່ BRT ເນາະ ເພາະວ່າຊ່ວງນີ້ເພິ່ນກໍຍັງໃຫ້ພໍ່ແມ່ປະຊາຊົນເຮົາຂີ່ຟຣີເນາະ ຂີ່ຟຣີບໍ່ໄດ້ເສຍເງິນເນາະ ກໍຖືວ່າຍັງເປັນນະໂຍບາຍທີ່ດີ ທີ່ວ່າເພິ່ນເອື້ອອຳນວຍຄວາມສະດວກກັບພໍ່ແມ່ປະຊາຊົນ. ຕອນນີ້ກໍເປັນມື້ວັນສິນເນາະ ມື້ອື່ນເປັນມື້ວັນສິນ ແລ້ວກໍມື້ນີ້ເພິ່ນກໍກະກຽມຂາຍດອກໄມ້ ເປັນຂັນໝາກເບັນເນາະ ທີ່ວ່າເພິ່ນຂາຍຢູ່ຕະຫຼາດເຊົ້ານີ້ແຫຼະ. ວ່າເພິ່ນກະຂາຍຢູ່ນີ້ແຫຼະ ເພິ່ນວ່າຂາຍທຸກສິນ ຢູ່ຕົວເມືອງໄດ໋ນີ້ ພໍ່ແມ່ພີ່ນ້ອງ. ຫັ້ນ ເຫັນບໍ່ ເຫັນບໍ່ ມັນມີໄວລຸ້ນຂີ່ລົດ ຂີ່ລົດແບບວ່າບໍ່ເຄົາລົບລະບຽບຈະລາຈອນເນາະ ຖືວ່າລົດສຽງດັງ ເອີ້ນວ່າຜິດລະບຽບການສັນຈອນ ຜິດລະບຽບການຈະລາຈອນເນາະ ກໍຖືວ່າບໍ່ດີເດີ ໂຕນີ້ເດີ ບໍ່ດີ. ກໍພຽງແຕ່ຍົກເອົາຂຶ້ນມາໃຫ້ເບິ່ງຊື່ໆ. ກ່ອນຈະໄປຂີ່ BRT ເນາະ ເຮົາກໍຢາກໃຫ້ທ່ານຜູ້ຊົມມາເບິ່ງຂັນໝາກເບັນກ່ອນເນາະ ກໍຖືວ່າມີຄູ່ນ້ອຍຄູ່ໃຫຍ່ທີ່ວ່າເພິ່ນຈັດວາງກຽມໃຫ້ພໍ່ແມ່ປະຊາຊົນມາຈັບຊື້ຊື້ຂາຍ. ໃນນີ້ກໍມີ ໂຕນີ້ເພິ່ນເອີ້ນວ່າພວງມາໄລຫວາ? ພວງມາໄລບໍ່ ໂຕຫ້ອຍນີ້? ພວງມາໄລເນາະ ກໍຖືວ່າບູຊົມບູຊາເອົາໄປຫ້ອຍຮ້ານພະ ຫຼືວ່າຫຍັງກໍແລ້ວແຕ່ເນາະ ແລ້ວແຕ່ຄວາມສະດວກສະບາຍ. ໃຫ້ເບິ່ງພາບບັນຍາກາດກ່ອນການເດີນທາງ. ປົກກະຕິ EP ນີ້ບ່າວນ້ອຍກໍວ່າຊິລອງພູດພາສາເພື່ອນບ້ານເຮົາເບິ່ງໄດ໋ ວ່າຊິມີດຣາມາ ວ່າຊິມີຫຍັງບໍ່ ເພາະວ່າຊ່ອງຂອງບ່າວນ້ອຍເນາະ ກະແຟນຄລັບ ແຟນເພຈຕ່າງໆ ເພິ່ນກະເປັນເພື່ອນບ້ານສ່ວນໃຫຍ່ເນາະ 80 ສ່ວນຮ້ອຍນະ ທີ່ວ່າເພິ່ນຕິດຕາມຊ່ອງບ່າວນ້ອຍເນາະ. ບ່າວນ້ອຍກະວ່າຊິລອງພູດລອງເບິ່ງ ກະເອົາ ບໍ່ເປັນຫຍັງ ກະເຮົາຖ່າຍທຳຢູ່ລາວ ຫຼືວ່າຫຍັງ ເຮົາກະສາມາດເວົ້າລາວກະໄດ້ ເວົ້າໄທກະໄດ້ເນາະ. ເຮົາຈະໄປ ຂ້າມໄປຢູ່ທີ່ BRT ເລີຍເນາະ. ຕອນນີ້ເຮົາກຳລັງລໍຂ້າມທາງ ເພາະວ່າມັນມີລົດມາ ຈັງຫວະລົດມາ ຕ້ອງ ກ່ອນຈະຂ້າມທາງແຕ່ລະຄັ້ງ ເຮົາກໍຕ້ອງເບິ່ງຈັງຫວະລົດ. ຕອນນີ້ກໍຄືຊິໄປໄດ້ແລ້ວເນາະ ຂໍອະນຸຍາດໄປກ່ອນເດີ ສຸຂະພາບນີ້. ຕອນນີ້ເຮົາກໍຍ່າງຂ້າມມາຢູ່ທີ່ສະຖານີ BRT ຖືວ່າເປັນສະຖານີໃຫຍ່ຢູ່ໃນຕະຫຼາດເຊົ້າເນາະ ເພື່ອເປັນສະຖານີສະຕາດ ສະຖານີສະຕາດອອກໄປຍັງສາຍທາງຕ່າງໆ. ດຽວບ່າວນ້ອຍຈະພາເລາະເບິ່ງຄ່າວໆກ່ອນເນາະ ກ່ອນຈະຂຶ້ນລົດ ເພາະວ່າເພິ່ນກໍມີຫຼາຍຄັນເນາະ ອອກທຸກ 15 ນາທີ 20 ນາທີ ເພິ່ນກໍຈະປ່ອຍລົດອອກມາ. ເຮົາຈະຖາມພະນັກງານເພິ່ນເບິ່ງເນາະກ່ອນ. ສະບາຍດີ ຂໍຖາມແດ່ ອັນເພິ່ນຂາຍປີ້ແລ້ວບໍ່? ເພິ່ນເກັບປີ້ແລ້ວບໍ່ຊ່ວງນີ້? ແມ່ນ ຍັງໃຫ້ປະຊາຊົນຂີ່ຟຣີຢູ່. ແມ່ນ. ອໍ ສະແດງວ່າເພິ່ນຍັງໃຫ້ປະຊາຊົນເຮົາໄດ້ຂີ່ຟຣີຢູ່ເນາະ. ກະໂອເຄ ສະນັ້ນ ຂອບໃຈຫຼາຍໆ. ເພິ່ນຈະມາຈອດທຽບຄິວຈຳນວນຫຼາຍຄັນເລີຍ. ວ່າໂຕນັ້ນ ຄັນນັ້ນກະເພິ່ນກຳລັງພັກຜ່ອນເນາະ ເພາະວ່າການອອກເດີນທາງຂອງເພິ່ນ ເພິ່ນຈະໄປສາຍເໜືອເນາະ ສາຍເຈົ້າພະງົມ ແລ້ວກໍຈະໂຄ້ງເຂົ້າມາປິ່ນໜ້າມາທາງນີ້. ຢູ່ໃນສະຖານີເຮົາກໍຈະເຫັນໂປສເຕີເນາະ, ໂປສເຕີເພິ່ນຈະບອກຂໍ້ຄວາມຕ່າງໆ ເຖິງກ່ຽວກັບ BRT ນີ້ແຫຼະ ກໍວ່າສະດວກສະບາຍ ງ່າຍດາຍ ປອດພື້ນປອດໄພ ຫາຍໃຈສະດວກ ວ່າລົດມີຄວາມທັນສະໄໝເນາະ ບໍ່ເສຍເວລາ ຫຼຸດຜ່ອນການສັນຈອນທີ່ແອອັດຫຍັງຕ່າງໆເນາະ ກໍຄື BRT ທີ່ວ່າເພິ່ນກຽມຈະອອກໄປສາຍທາງດົງໂດດເນາະ. ປົກກະຕິສາຍທາງນີ້ເພິ່ນກໍຈະຈັດໃຫ້ມີຫຼາຍຄັນເນາະ ເນື່ອງຈາກວ່າສາຍທາງນີ້ກໍຈະແລ່ນຕາມເສັ້ນຖະໜົນໄກສອນ ພົມວິຫານ ແລ້ວກໍມີຫຼາຍສະຖານີເນາະ ຖືວ່າລູກຄ້າ ຫຼືວ່າຜູ້ໂດຍສານກໍຈະຫຼາຍ ກໍຖືວ່າສາຍທາງນີ້ກໍຈະຫຼາຍເປັນພິເສດ. ເອົາ ຈະມາທາງເບື້ອງນີ້ເນາະ, ທາງເບື້ອງນີ້ກໍແມ່ນສາຍທາງທີ່ວ່າແລ່ນມາແຕ່ມະຫາວິທະຍາໄລແຫ່ງຊາດ ຫຼື ວິທະຍາເຂດດົງໂດກເນາະ, ກໍຖືວ່າມາເຖິງສະຖານີຕະຫຼາດເຊົ້າເປັນທີ່ຮຽບຮ້ອຍ ກໍຖືວ່າດັ່ງທີ່ເວົ້າໄປກ່ອນໜ້ານີ້ເນາະ ກໍຖືວ່າມີຫຼາຍສະຖານີ ສະນັ້ນຜູ້ໂດຍສານກໍຈະຫຼາຍເປັນພິເສດໃນສະຖານີນີ້ ເພາະວ່າຈະຂົນເອົາຜູ້ໂດຍສານເຂົ້າມາລົງໃນຈຸດນີ້. ນີ້ກໍແມ່ນກຸ່ມນັກທ່ອງທ່ຽວເກົາຫຼີເນາະ, ນັກທ່ອງທ່ຽວເກົາຫຼີ. ຕອນນີ້ເຮົາກໍບໍ່ທັນເດີນທາງເທື່ອເນາະ, ເຮົາກໍເບິ່ງພາບບັນຍາກາດລວມໆໄປກ່ອນ. ຖືວ່າອາກາດມື້ນີ້ກໍເອົ້າຫຼາຍເນາະ ວ່າ 4 ມື້ແລ້ວ 4 ມື້ທີ່ວ່າຝົນຕົກ ແລ້ວກໍມາມື້ນີ້ກໍຝົນເຊົາຕົກ ກໍຖືວ່າແດດອອກ ກັບເຂົ້າສູ່ພາວະໂລກຮ້ອນຄືເກົ່າເນາະ. ຕອນນີ້ບ່າວນ້ອຍກໍຍັງຢູ່ໃນສະຖານີນີ້ແຫຼະ ທີ່ວ່າດຽວບ່າວນ້ອຍກໍຈະຂຶ້ນລົດນຳເພິ່ນ ເພື່ອເດີນທາງໄປຍັງເປົ້າໝາຍ ກໍຄືສະຖານີດົງໂດກເນາະ. ທີ່ວ່າດ້ານຫຼັງນີ້ກໍແມ່ນເປັນໂປສເຕີສະຖານີ. ດຽວຈະໃຫ້ເບິ່ງສະຖານີໂດຍລອບ. ພາບທີ່ທ່ານເຫັນຢູ່ທາງດ້ານໜ້າກໍແມ່ນຕຶກຂອງຕະຫຼາດເຊົ້າ ມ ເນາະ ຖືວ່າເປັນຕຶກໃໝ່ຂອງຕະຫຼາດເຊົ້າ ມ ເນາະ. ກໍຖືວ່າຊຸມຊົນຜູ້ຄົນຢູ່ໃນເຂດນີ້ກໍຖືວ່າຫຼາຍເນາະ, ຖືວ່າເປັນເຂດຍ່ານການຄ້າທີ່ວ່າມີເສດຖະກິດຂະຫຍາຍຕົວດີ ຫຼືວ່າເປັນເສດຖະກິດທີ່ວ່າ ເພາະວ່າເນື່ອງຈາກວ່າມີຮ້ານຄ້າ ຫຼືວ່າສູນການຄ້າຕ່າງໆ ທີ່ວ່າຢູ່ອ້ອມແອ້ມບໍລິເວນນີ້ ກໍເຮັດໃຫ້ສະພາບຕ່າງໆ ກໍຄັບຄາໜາແໜ້ນ, ບໍ່ວ່າຈະເປັນການສັນຈອນກໍຕາມ, ການສັນຈອນກໍຖືວ່າຫຼາຍເນາະເຂດນີ້. ຊ່ວງໂມງເວລາທີ່ບ່າວນ້ອຍລົງມານີ້ ກໍຖືວ່າເປັນໃນຊ່ວງ 3 ໂມງເນາະ, ກໍຜູ້ໂດຍສານກໍບໍ່ທັນຫຼາຍປານໃດ ເພາະວ່າເນື່ອງຈາກວ່າຜູ້ໂດຍສານຈະຫຼາຍຢູ່ໃນຊ່ວງ 4 ໂມງຫາ 5 ໂມງເນາະ, ຊຶ່ງເປັນໂມງເລີກວຽກເລີກງານ, ເພາະວ່າພະນັກງານສ່ວນໜຶ່ງ ຫຼືວ່າຜູ້ຄົນສ່ວນໜຶ່ງກໍຕັດສິນໃຈໃນການເດີນທາງມາເຮັດວຽກເຮັດງານດ້ວຍລົດເມສາທາລະນະ, ລົດເມ BRT ເນາະ, ຖືວ່າປະຢັດ ຫຼຸດຜ່ອນການສັນຈອນແອອັດເນາະ. ດຽວບ່າວນ້ອຍມາເຫັນຈຸດນີ້ກໍຄືກ່ຽວກັບຄຳແນະນຳກ່ຽວກັບຜູ້ໂດຍສານເນາະ, ກໍຄືມີຜູ້ສູງອາຍຸ, ແມ່ຍິງຖືພາ ຫຼືວ່າຜູ້ພິການ, ຜູ້ໄດ້ຮັບບາດເຈັບ ແລ້ວກະແມ່ຍິງທີ່ວ່າມີເດັກນ້ອຍເນາະ, ເພິ່ນກະຈະມີໂຊນນັ່ງຫຍັງໃຫ້ລະອຽດ. ຕອນນີ້ກະ BRT ເພິ່ນກະເຂົ້າມາທຽບຄິວແລ້ວເນາະ, ຄືວ່າເພິ່ນກະມາທຽບຄິວ. ຕອນນີ້ເພິ່ນມາທຽບຄິວຢູ່ນຳກັນສອງຄັນເນາະ, ກະບໍ່ທັນອອກເທື່ອ. ຖືວ່າຂະບວນການ ຫຼືວ່າໂຄງການດັ່ງກ່າວກໍຍັງມີຄວາມຄຶກຄື້ນ ຍັງປົກກະຕິເນາະ. ດຽວຈັກໜ້ອຍບ່າວນ້ອຍຈັ່ງຊິຂຶ້ນນັ່ງ ເພື່ອເດີນທາງໄປມະຫາວິທະຍາໄລແຫ່ງຊາດ ຫຼືວ່າສະຖານີດົງໂດກເນາະ, ເຊິ່ງຈະໃຊ້ເວລາດົນເຕີບ ແລ້ວກໍຜ່ານຫຼາຍສະຖານີ ແລ້ວກໍຈະໄດ້ໃຫ້ເຫັນພາບບັນຍາກາດ ຫຼືວ່າເຮົາຈະໄດ້ຜ່ານຈຸດໃດແດ່ຕາມຖະໜົນໄກສອນ ພົມວິຫານ, ເພາະວ່າເສັ້ນນີ້ກໍຈະຜ່ານໃນຫຼາຍໆຈຸດທີ່ສຳຄັນ, ໂດຍສະເພາະສະຖານີທຳອິດກໍສະຖານີປະຕູໄຊ, ສະຖານີໂພນສະອາດ, ສະຖານີພິພິທະພັນ ແລ້ວກະສະຖານີ ຫຼາຍໆເນາະ ຖືວ່າຫຼາຍ. ເອົາ ບ່າວນ້ອຍກໍຈະຂໍໂຕຂຶ້ນນັ່ງຢູ່ເທິງລົດກ່ອນເດີ ຖືວ່າຂໍໂຕຂຶ້ນນັ່ງເທິງລົດ ຖືວ່າຜູ້ໂດຍສານກໍບໍ່ທັນຫຼາຍເນາະຄັນນີ້. ດຽວຈະຍ່າງໄປທາງຫຼັງ ນັ່ງທາງຫຼັງດີບໍ່ທ່ານຜູ້ຊົມ? ນັ່ງທາງຫຼັງບໍ່ ຫຼືນັ່ງທາງໜ້າ? ນັ່ງທາງຫຼັງກໍໄດ້ເຫັນຄົນທາງໜ້າ ນັ່ງທາງໜ້າກໍໄດ້ເຫັນຄົນທາງຫຼັງ ເພິ່ນວ່າ. ແຕ່ລະຄັນເພິ່ນກໍຈະມີນຳເບີເນາະ ເພິ່ນຈະມີນຳເບີໃຫ້ ເບີ 3 ເບີ 4 ເພິ່ນນະ ຕາມລຳດັບ. ດຽວບ່າວນ້ອຍຈະໝູນໄປທາງໜ້າເບິ່ງເນາະ. ຕອນນີ້ກໍ ໂອ້ ຖືວ່າເຢັນຫຼາຍ ອາກາດ ກະເປັນເວລາເກືອບເດືອນປາຍແລ້ວເນາະ ທີ່ບ່າວນ້ອຍບໍ່ໄດ້ມານັ່ງ. ມື້ນີ້ກະບ່າວນ້ອຍກໍມານັ່ງເບິ່ງອີກລອບ. ໂອ້ຍ ໃຫ້ນັ່ງສະບາຍໆກັນ. FC ທ່ານໃດທີ່ວ່າເດີນທາງມານະຄອນຫຼວງວຽງຈັນ ຢາກນັ່ງ BRT ກະສາມາດມາລອງຂີ່ໄດ້ເນາະ ເພາະວ່າຊ່ວງນີ້ເພິ່ນກໍຍັງໃຫ້ນະໂຍບາຍໃຫ້ພໍ່ແມ່ປະຊາຊົນ ຫຼືວ່າຜູ້ໂດຍສານເຮົານັ່ງຟຣີເນາະ ໂດຍຍັງບໍ່ທັນມີການເກັບປີ້ ຍັງບໍ່ທັນມີການເກັບຄ່າຜູ້ໂດຍສານເທື່ອເນາະ. ຫຼືວ່າມີໂອກາດທີ່ວ່າເດີນທາງມາຢ້ຽມຢາມທ່ຽວນະຄອນຫຼວງໃນຊ່ວງບຸນອອກພັນສາບໍ ຫຼືວ່າບຸນນະມັດສະການພະທາດຫຼວງວຽງຈັນ ກໍມາລອງຂີ່ເນາະ ກໍຖືວ່າມີຄວາມສະດວກສະບາຍ ເພາະສະຖານີເພິ່ນກໍຍ້າຍແຕ່ລະຈຸດ ແຕ່ລະຈຸດ ທີ່ວ່າມີສະຖານທີ່ສຳຄັນໃກ້ໆ ຢາກເດີນທາງ ບໍ່ຢາກເດີນທາງໂດຍລົດສ່ວນຕົວ ຢາກເດີນທາງໂດຍລົດເມສາທາລະນະ ຫຼືວ່າ BRT ກໍສາມາດມາຂຶ້ນໄດ້ ຂຶ້ນໄດ້ທຸກສະຖານີເນາະ ທີ່ວ່າໃກ້ບ້ານທ່ານ. ເຮົາສາມາດຈອດລົດບ່ອນໃດບ່ອນໜຶ່ງທີ່ວ່າມີຄວາມເໝາະສົມບໍ່ ແລ້ວກະເຮົາກໍສາມາດຂຶ້ນລົດ BRT ໄດ້ເນາະ. ເຊິ່ງເພິ່ນກໍເປີດໃຫ້ບໍລິການຕັ້ງແຕ່ພຸ້ນແຫຼະ ຕາເວັນຂຶ້ນແລ້ວເພິ່ນກໍເລີ່ມເປີດໃຫ້ບໍລິການເນາະ 6 ໂມງເຊົ້າ ຈົນຮອດພຸ້ນແຫຼະ 9 ໂມງ 10 ໂມງກາງຄືນ. ຖືວ່າບໍລິການເພິ່ນຈະຜັດປ່ຽນກັນ ກໍມີຫຼາຍຄັນຢູ່ເນາະ 15 ຫາ 20 ນາທີກໍຈະ ເພິ່ນຈະແລ່ນມາຕະຫຼອດ. ຫຼືວ່າຢາກມາທ່ຽວປະຕູໄຊ ຫຼືວ່າຫຍັງກໍແລ້ວແຕ່ ໄປຫໍພະແກ້ວ ຫຼືວ່າໄປສາຍເໜືອກໍແລ້ວແຕ່ເນາະ ເຮົາກໍສາມາດມາຂຶ້ນໄດ້. ເຮົາມີແຕ່ລໍລົດອອກເນາະ ແລ້ວເຮົາຈະໃຫ້ທ່ານເຫັນພາບບັນຍາກາດການສັນຈອນ. ຊ່ວງນີ້ກໍການສັນຈອນກໍເລີ່ມຈະແອອັດແລ້ວເນາະ ເພາະວ່າຈະຮອດໂມງເລີກລ້າເລີກການແລ້ວ ລົດສ່ວນຕົວກໍຈະອອກມາຫຼາຍ. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ທາດຝຸ່ນ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT. Direction National University of Laos, Dong Dok. The bus is starting. Please hold on to the handrail. The next station is That Phun. Passenger wishing to alight, please prepare. ພວກເຮົາໄດ້ມາເຖິງສະຖານີທາດຝຸ່ນ. ກະລຸນາລົງປະຕູຫຼັງຈາກລົດຈອດສົມບູນແລ້ວ. We have arrived at station That Phun. Please exit through the door after the bus has come to a complete stop. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດດົງໂດກ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ປະຕູໄຊ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT. Direction National University of Laos, Dong Dok. The bus is starting. Please hold on to the handrail. The next station is Patuxai. Passenger wishing to alight, please prepare. ລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have arrived at station ປະຕູໄຊ. Please exit through the door after the bus has come to a complete stop. ຕອນນີ້ກໍຮອດສະຖານີ BRT ປະຕູໄຊເນາະ. ຕອນນີ້ເພິ່ນກຳລັງຈອດເອົາລົດ ເອົາຜູ້ໂດຍສານຂຶ້ນ. ພາບທີ່ທ່ານເຫັນນີ້ກໍຄືປະຕູໄຊເນາະ. ຖືວ່າຈະປາກົດວ່າມີເຟືອຫຼາຍເນາະ ເພາະວ່າເພື່ອຄຶ້ມຟ້າຄຶ້ມຝົນມາອີກ. ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ ດົງໂດກ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ໂພນສະອາດ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT direction National University of Laos Dongdok. The bus is starting. Please hold on to the handrails. The next station is Phonsaat. Passengers wishing to alight, please prepare. ກຳຂວາມືກະເປັນໂຄງການກໍ່ສ້າງໂຮງແຮມເນາະ ທີ່ວ່າຢູ່ໃກ້ກັບປະຕູໄຊ ເຊິ່ງຕອນນີ້ເຂົາເຈົ້າກຳລັງລົງມືທຳການກໍ່ສ້າງ. ສະຖານີຕໍ່ໄປແມ່ນສະຖານີໂພນສະອາດ. ສະຖານີໂພນສະອາດແມ່ນອີກສະຖານີໜຶ່ງທີ່ວ່າໃກ້ກັບສູນການຄ້າກອກກອກເມກາມໍເນາະ. ເຊິ່ງສູນການຄ້າເມກາມໍນີ້ເພິ່ນກະເປັນສູນການຄ້າຂະໜາດໃຫຍ່ທີ່ວ່າສ້າງຂຶ້ນມາໃໝ່ເນາະ ແລະກໍຈະເປີດໃຫ້ບໍລິການໃນໄວໆນີ້. ເຊິ່ງເຮົາສາມາດເດີນທາງມາທ່ຽວໄດ້ກະໂດຍຂຶ້ນລົດ BRT ລົງສະຖານີໂພນສະອາດ ມີຄວາມສະດວກສະບາຍ. ຕອນນີ້ເພິ່ນກໍຈອດຢູ່ສະຖານີໂພນສະອາດ. Exit through the door after the bus has come to a complete stop. EP ນີ້ ຄລິບນີ້ ທ່ານຈະໄດ້ເຫັນສະພາບການເດີນທາງຢູ່ໃນນະຄອນຫຼວງວຽງຈັນ. BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ. ພາບທີ່ທ່ານເຫັນທາງດ້ານໜ້ານັ້ນກໍແມ່ນສູນການຄ້າກອກກອກເນາະ. ກະລຸນາຈັບຮາວ. ສະຖານີຕໍ່ໄປ ຫໍພິພິທະພັນປ້ອງກັນຄວາມສະຫງົບ. ທະນາຄານອຸດສາຫະກຳ ແລະ ການຄ້າຂອງຈີນ. ກະລຸນາກະກຽມ. Welcome aboard BRT direction National University of Laos Dongdok. The bus is starting. Please hold on to the handrails. The next station is Public Security Museum. Passengers wishing to alight, please prepare. ພວກເຮົາໄດ້ມາເຖິງສະຖານີຫໍພິພິທະພັນປ້ອງກັນຄວາມສະຫງົບ. ກະລຸນາລົງປະຕູ ຫຼັງຈາກລົດຈອດສົມບູນແລ້ວ. We have ຍິນດີຕ້ອນຮັບທ່ານທັງຫຼາຍສູ່ລົດເມດ່ວນ BRT ຈະມຸ່ງໜ້າໄປທາງມະຫາວິທະຍາໄລແຫ່ງຊາດ ດົງໂດກ. ລົດກຳລັງຈະອອກຕົວ. ກະລຸນາຈັບຮາວ. ສະຖານີຕໍ່ໄປ ໂພນເຄັງ. ຜູ້ໂດຍສານທີ່ຕ້ອງການລົງ ກະລຸນາກະກຽມ. Welcome aboard BRT direction National University of Laos Dongdok. The bus is starting. Please hold on to the handrail. The next station is Phonekeng. Passengers wishing to alight, please prepare.